ສະບາຍດີ FC ທຸກໆຄົນທາງເຟສບຸກ ແລະກໍຢູທູບເນາະ. ມື້ນີ້ເຮົາຊິມາອັບເກຣດເຫຼັກໂຕແປດຫຼຽນໂຕນີ້ເນາະ ໃຫ້ພີ່ນ້ອງເບິ່ງເນາະ. ພີ່ນ້ອງທີ່ວ່າກອງຊອງມັກເຂື່ອນເນາະ ກອງຊອງຊື້ລາຄາສູງສ່ຳໃດມັກກະເຂື່ອນ ມັນເປັນນຳຫຍັງເນາະ. ເຮົາຈະມາບອກວິທີໃຫ້ພີ່ນ້ອງເນາະ ວ່າເຮັດຈັ່ງໃດ ເພື່ອເຮັດໃຫ້ກອງຊອງເຮົາບໍ່ເຂື່ອນເນາະ. ກ່ອນອື່ນໝົດເຮົາຕ້ອງອັບເກຣດເຫຼັກນີ້ກ່ອນເນາະ ອັບເກຣດເຫຼັກນີ້ ເຮົາຊິມາໄຂອອກເນາະ ໄຂອອກແບບນີ້. ອັບເກຣດເຫຼັກນີ້ໃຫ້ມັນໄຫຼເນາະ. ຖ້າອັບເກຣດເຫຼັກໂຕນີ້ບໍ່ໄຫຼນີ້ ບໍ່ໄຫຼ 100 ສ່ວນ 100 ນີ້ ຖືວ່າລົມມັນເຂື່ອນ ເຮັດໃຫ້ລູກຟົ້ງໄປຟົ້ງມາຢ່າງແນ່ນອນເນາະ. ແລ້ວກໍໄດ້ບິດກອງນຳຢູ່ຕະຫຼອດເນາະ. ເຮົາແກະມ້າງອອກມາເນາະ. ເຫຼັກແປດຫຼຽນໂຕນີ້ເນາະ ຫຼຽນເກົ່າຍີ່ຫໍ້ບລູເນາະ ຫຼຽນເກົ່າຍີ່ຫໍ້ບລູ. ໃຜສົນໃຈເຄື່ອງອັບເກຣດກໍທັກເຂົ້າມາເດີ. ຊຸດສະປຣິງຂອງຟັກຕໍ ຕັກຕິໂກ ທັອກເອເນາະ. ເອົາແກັສມາຈູດໂຕນີ້ອອກເນາະ. ໃຜເຮັດແນວໃດເອົາອອກຫຼາຍກໍເອົາອອກເດີ ໂຕນີ້ເດີ ມັນມີຫຼາຍວິທີເອົາອອກເດີ. ຈູດໆໆ ແບບນີ້ເນາະ ໂຟງຂຶ້ນໄວ້ມັນເຢັນໜ້ອຍໜຶ່ງເນາະ. ເຢັນໜ້ອຍໜຶ່ງກໍແກະອອກໄດ້ເນາະ ເປັນແບບນີ້. ນີ້ ສຳລັບເຫຼັກແປດຫຼຽນໂຕນີ້ເນາະ ຄວາມຈິງນີ້ເຫຼັກແປດຫຼຽນນີ້ກໍແມ່ນຄືກັນເດີ ບໍ່ແມ່ນມັນບໍ່ແມ່ນເນາະ. ໂຕນີ້ເປັນເຫຼັກຂອງຈີນ ແຕ່ວ່າມັນກໍແມ່ນໂອເຄຄືກັນ. ເຫຼັກໂຕໃດກໍມີຈຸດດີຈຸດອ່ອນເບິດເນາະ ບໍ່ວ່າແຕ່ 16 ຫຼຽນ ແປດຫຼຽນ ມີຈຸດດີຈຸດອ່ອນເບິດ. ແຕ່ວ່າເຫຼັກແປດຫຼຽນນີ້ມີຈຸດອ່ອນຫຼາຍ ຫຼາຍກວ່າ 16 ຫຼຽນເນາະ. ແຕ່ວ່າຄວາມທ່ຽງ ຄວາມສະຖຽນນີ້ສູສີກັນເນາະ ແຕ່ວ່າເຫຼັກ 16 ຫຼຽນມັນທົນທານກວ່າແປດຫຼຽນນີ້. ຈາກນັ້ນກໍເອົາຊຸບເປີລີນມາຕອກໃສ່ເນາະ ຊຸບເປີລີນມາຕອກໃສ່ນີ້. ຖ້າຢາກໄດ້ສົນໃຈກໍສັ່ງເດີ ຊຸບເປີລີນເດີ ຊຸດສະປຣິງເນາະ. ຈັກໜ່ອຍເຮົາຊິແກະໃຫ້ເບິ່ງຊຸດສະປຣິງ. ຖ້າວ່າເຮົາບໍ່ແຕ່ງແບບນີ້ຫຼາຍນະ ເຮັດໃຫ້ກອງຊອງເຮົາເຂື່ອນຢ່າງແນ່ນອນ ຟົ້ງນັ້ນຟົ້ງນີ້ຢູ່ເນາະ. ຕອນທຳອິດໃໝ່ໆນີ້ຖືກຢູ່ດອກ ໃຊ້ໄປໜ້ອຍໜຶ່ງມັນບໍ່ຖືກ ມັນບໍ່ໂອເຄເນາະ ຈຳເປັນໄດ້ແປງ. ບາງຄົນວ່າຍິງເບຍໝົດ ລູກເປັນກັບກໍບໍ່ເຂົ້າກຸ່ມ ຈະເຂົ້າກຸ່ມຈັກໜ້ອຍໜຶ່ງ ວັດປ່ຽນ ລູກຟັດປ່ຽນເນາະ ບິດກອງໄປໆມາໆ ຈົນຊິເປແຕ່ກອງເນາະ. ກອງແວັກຕໍອອບຕິກ ກອງດີສ່ຳໃດກໍບໍ່ໄດ້ເນາະ ຄັນເຮົາບໍ່ແປງໂຕນີ້ໄດ້ ໃຊ້ກອງອີ່ຫຍັງກໍບໍ່ໄດ້ເນາະ. ຊຸບເປີລີນໂຕນີ້ 4.6 ມິນເດີ. ໃສ່ໃຫ້ມັນເຄິ່ງເນາະ ໂຕນີ້ເນາະ ຄ່ອຍໃສ່ເຂົ້າໄປເນາະ. ໃສ່ມາເຄິ່ງແລ້ວກໍຄ່ອຍຕອກເຂົ້າໄປ. ສ່ຳນີ້ກໍຈຳແລ້ວເນາະ ເຫຼືອໜ້ອຍໜຶ່ງເນາະ ຍັງເຫຼືອໜ້ອຍໜຶ່ງ. ຖ້າຊຸບເປີລີນໂຕໃດຫຼົມນີ້ບໍ່ໃສ່ເດີພີ່ນ້ອງເດີ. ຖ້າຊຸບເປີລີນໂຕໃດຫຼົມ ຖ້າໃສ່ໄປມັນຈະເຮັດໃຫ້ລູກຟົ້ງນັ້ນຟົ້ງນີ້ເນາະ ບໍ່ຢາກເຂົ້າກຸ່ມ. ບາງທີເຂົ້າກຸ່ມດີ ຈັກໜ່ອຍບັດປ່ຽນກຸ່ມ ຟິດເປັນຄືບເນາະ ຟິດ 3 ນິ້ວ 4 ນິ້ວ ຖ້າໂຕນີ້ຫຼົມເນາະ. ຖ້າຫຼົມບໍ່ຕ້ອງໃສ່ ຖ້າຫຼົມເນາະ. ລົ້ມໜ້ອຍດຽວກໍບໍ່ໄດ້ເນາະ ຊິເຮັດໃຫ້ໂຕນີ້ເຂົ້າໆອອກໆ ເຮັດໃຫ້ລູກປ່ຽນກຸ່ມຢູ່ຕະຫຼອດ. ວາງວາດນີ້ແຮງດີ ວາງວາດນີ້ບໍ່ຢາກແຮງປານໃດເນາະ. ຈາກນັ້ນເອົາແຫວນວົງ VR ມາໃສ່ເນາະ ນີ້ແຫວນວົງ VR ເນາະ ແຫວນຂອງແທ້ໂຕນີ້ເນາະ ເຮັດໃຫ້ແຫວນແຂງ. ໂຕແຫວນເລີ່ມໆເປັນແຫວນອ່ອນເນາະ ຍິ່ງມູບໄວ. ສຳລັບແປດແຫວນນີ້ສັບຄວ່ຳສອງເນາະ ສັບຄວ່ຳສອງ ຫງາຍສອງພີ່ນ້ອງ ຄວ່ຳສອງ ຫງາຍສອງເນາະ ເຮັດແບບນີ້ໄປຈົນໝົດ. ເຮັດແບບນີ້ໄປຈົນເບິດເດ້ ລັກສະນະຊິເປັນແບບນີ້ເນາະ ລັກສະນະຊິເປັນແບບນີ້. ຈາກນັ້ນກໍເອົາເຂົ້າໄປ ເອົາໂຕນີ້ເຂົ້າໄປກ່ອນເນາະ ອັດໂຕນີ້ມາອັດໄວ້ ອັດແໜ້ນໆເດີ ໂຕນີ້ເດີ ບໍ່ໃຫ້ປິ່ນເຂົ້າປິ່ນອອກຫຼາຍເນາະ. ອັດໃຫ້ແໜ້ນໆ ອັດແໜ້ນໆເນາະ ນີ້ ແລ້ວປິ່ນໂຕນີ້ເຂົ້າໄປ ປິ່ນເຂົ້າໄປຈ້ຳໆກ່ອນເນາະ ນັອດກໍເລີຍອອກມາກ່ອນເນາະ. ໃນເມື່ອມັນຈ້ຳແລ້ວກໍເລີຍອອກມາສອງຮອບເນາະ ແບບນີ້ເນາະ. ເອົາປິ່ນອັນນີ້ມາຊື່ນີ້ເນາະ ມາຮອດນີ້ໜຶ່ງຮອບເນາະ ສອງຮອບ ສອງຮອບປາຍໆໜ້ອຍໜຶ່ງກ່ອນເນາະ. ເຮົາຊິໄປເຕີມລົມເບິ່ງວ່າໄຫຼເທົ່າໃດ ແລ້ວກະເຫຼັກມັນຍັງໄຫຼບໍ່ເນາະ ເຮົາອັບເກຣດໄປນີ້ໄຫຼຄຸນນະພາບບໍ່ເນາະ. ຊິໄປເຕີມລົມໃສ່ K2 ໂຕນີ້ເນາະ ໄປເຕີມລົມມາກ່ອນເນາະ. ຫັນໃສ່ຫົວເຊັດຟັນໂຕນີ້ເນາະ. ໃຜບໍ່ມີຫົວເຊັດຟັນ ຫັນໃສ່ປືນເລີຍກໍໄດ້ເດີ ຫັນໃສ່ປືນເລີຍແບບນີ້ເດີ. ນັອດ 14 ນີ້ລັອກໃຫ້ແໜ້ນໆເດີ ແລ້ວກໍເຮົາໄປນັ້ນໄປເບິ່ງເນາະ ໄປເຕີມລົມມາໃຫ້ເບິ່ງ. ເອົາ ເຮົາໄປເຕີມລົມມາແລ້ວເນາະ ນີ້ ເຕີມລົມ ເຮົາຕັ້ງພໍດີ 12 ເນາະ ພໍດີ 12 ເຮົາວິດອອກສອງຮອບປາຍ ພໍດີ 12 ພໍດີ 12 ເປະໆເລີຍ. ແລ້ວເຮົາກໍມາປ່ອຍເບິ່ງເນາະ ຢາກຮູ້ວ່າເຮົາອັບເກຣດໄດ້ຫຼືບໍ່ ເຮົາກໍມາປ່ອຍເບິ່ງມີສີນີ້ເນາະ ເບິ່ງມີສີນີ້ເດີ ໂຕນີ້ເປັນເບື້ອງລົມໃນຖັງເນາະ ຫຼືວ່າເບື້ອງມີສີນີ້ເປັນເບື້ອງລົມໃນຖັງ. ປ່ອຍເບິ່ງເນາະ ເຮົາກໍເປີດຝາເບິ່ງວ່າເຮົາອັບເກຣດໄດ້ບໍ່ຫັ້ນນະເນາະ ສະຖຽນບໍ່. ເຮົາຈະເອົານ້ຳມາໃສ່ເບິ່ງເນາະ. ເດ້ ບໍ່ອອກແທ້ເດ້. ຫຼັງຈາກເຮົາເຮັດຫຼາຍແບບນີ້ ເຮົາກໍປະໄວ້ຈັກ 2-3 ຊົ່ວໂມງ ເບິ່ງວ່າລົມມີລົມອອກບໍ່ເນາະ. ຖ້າເຮົາປະໄວ້ແບບນີ້ 2-3 ຊົ່ວໂມງ ຖ້າມັນໄຫຼມັນກໍໄຫຼແລ້ວເນາະ. ບາງຄົນນີ້ອັບເກຣດນີ້ ອັບເກຣດໄຫຼແບບນີ້ລະ ບໍ່ເຫັນລົມອອກຢູ່ນີ້ລະກໍໃສ່ບັງເລີຍເນາະ. ຕ້ອງປະໄວ້ 2-3 ຊົ່ວໂມງກ່ອນເນາະ ແລ້ວຈັ່ງເອົາເຂົ້າໄປໃນບັງໃຫຍ່. ຖ້າເອົາເຂົ້າໄປເລີຍ ເຮົາຍັງບໍ່ທັນຮັບປະກັນວ່າເຮົາອັບເກຣດນີ້ຈະໄຫຼບໍ່. ບາງທີນີ້ເຮົາເຮັດແບບນີ້ມັນບໍ່ອອກຢູ່ ແຕ່ວ່າປະໄວ້ຈັກ 2 ຊົ່ວໂມງໜຶ່ງ ມັນຫັກຊິວອອກໝົດ ຫັກລົມຫັກລີດອອກໄປໝົດເນາະ. ແບບນັ້ນກໍຖືວ່າບໍ່ໄຫຼເນາະ. ປະໄວ້ຈັກ 2-3 ຊົ່ວໂມງກ່ອນເນາະ. ເຮົາຈະມາເວົ້າກ່ຽວກັບລົດລົມຊ້າບາດນີ້ເນາະ. ເປັນຫຍັງລົດລົມຊ້າຄວນປ່ຽນໂຕໃດເນາະ? ປ່ຽນແຫວນມູ VR ປ່ຽນສະປຣິງແລ້ວຍັງລົດລົມຊ້າເນາະ. ຖ້າ ສຳລັບລົດລົ້ມຊ້າເປັນນຳຫົວຈຸກໂຕນີ້ເດີ ປ່ຽນເມັດອັນນີ້ເນາະ. ລົດລົ້ມຊ້າ ຮູລົມເຈົ້າມັນນ້ອຍເກີນ ເຂົາເຈາະນ້ອຍເກີນເນາະ. ບາງເຫຼັກນີ້ກໍບໍ່ໄດ້ມາດຕະຖານ ເຫຼັກແປດບຽນ ບາງເຫຼັກກໍໄດ້ເນາະ. ຖືວ່າເຈາະຮູໂຕນີ້ນ້ອຍເກີນ ຖືວ່າບໍ່ຢາກມີຮູ ເຮັດໃຫ້ລົດລົ້ມຊ້າ ລົມແລ່ນໄດ້ໜ້ອຍເນາະ ໄປໜ້ອຍ. ເຂົາເຈົ້າ ໂຮງງານເຂົາເຈົ້າເຮັດບໍ່ລະອຽດເນາະ. ບໍ່ແມ່ນວ່າເຄື່ອງໂຮງງານໄດ້ໃຊ້ໄດ້ໝົດທຸກອັນ ບາງອັນນີ້ກໍມີຂໍ້ຜິດພາດຄືກັນເນາະ ໂຮງງານນີ້ກໍມີຂໍ້ຜິດພາດ ຕ້ອງໄດ້ປ່ຽນເມັດຫົວຈຸກໂຕນີ້ເນາະ ແບບນີ້ເດີ ປ່ຽນ ມັນຈັ່ງຊິໄດ້ ຖ້າລົດລົ້ມຊ້າເນາະ. ປ່ຽນໂອລິງ ປ່ຽນສະປຣິງອີ່ຫຍັງ ແລ້ວກໍຍັງລົດລົ້ມຊ້າ ກໍຖືວ່າປ່ຽນຫົວຈຸກໂຕນີ້ເນາະ ເອົາອອກໄປ. ຖ້າບໍ່ມີອາໄຫຼ່ໂຕນີ້ກໍຖືວ່າຕ້ອງໄດ້ປ່ຽນເຫຼັກໃໝ່ເນາະ. ຂ້າພະເຈົ້າຈະຊີ້ແຈງຄືແນວນັ້ນຕື່ມເນາະ ຈະວ່າແນວນັ້ນຕື່ມ ກ່ຽວກັບລົດລົ້ມຊ້າ. ຖ້າວ່າເຮົາແຕ່ງເຫຼັກນີ້ບໍ່ໄດ້ດີ ສະປຣິງບໍ່ໄດ້ດີນີ້ນະເນາະ ກໍຖືວ່າເຮັດໃຫ້ປືນນີ້ວິດກອງຢູ່ຕະຫຼອດເນາະ. ກໍຫຼາຍຄົນໂທມາຫາເຮົາວ່າ ກອງເວັກເຕີອອບຕິກກໍເຄື່ອນຢູ່ຕະຫຼອດ ບໍ່ແມ່ນກອງເຄື່ອນຄວາມຈິງເນາະ. ກອງເຄື່ອນກໍມີສ່ວນເນາະ ກໍຈຳນວນໜຶ່ງມັກເຄື່ອນກອງ ແຕ່ວ່າກໍໜ້ອຍ ສ່ວນໜ້ອຍວ່າຈະເຄື່ອນເນາະ ສ່ວນຫຼາຍແມ່ນລົມມາເຄື່ອນ. ເຮົາຍິງຖືກດີປະໄວ້ຮຸ່ງຄືນ ບໍ່ຢາກຖືກ ມາກວດເບິ່ງສະພາບເຫຼັກຂອງເຈົ້າ ລົມມັນສະຖຽນດີບໍ່ເນາະ ກວດເບິ່ງລະດັບຄວາມໄວຂອງປືນຂອງເຈົ້າ. ຍົກຕົວຢ່າງວ່າເຈົ້າຍິງປະໄວ້ຮຸ່ງຄືນ ມາຍິງວັດທຳອິດໄວ້ແຮງ ມັນເປັນຫຍັງ? ອັນນັ້ນເຂົາເອີ້ນວ່າເຫຼັກມັນໄຫຼໜ້ອຍໜຶ່ງເນາະ ຖືວ່າເຫຼັກເຈົ້າບໍ່ປົກກະຕິປານໃດ ແບບນັ້ນເນາະ. ຖືວ່າຍົກຕົວຢ່າງວ່າ ໄຫຼລຳນ້ອຍນີ້ ບາງທີນັ້ນບໍ່ຮູ້ດອກເນາະ ຍິງວັດທຳອິດນີ້ໄປແຮງ ວັດສອງວັດສາມຈັ່ງແຮງ. ຖືວ່າສະປຣິງ ລະດັບສະປຣິງ ລະດັບອັນນ່າ ເຫຼັກອັນໂຕນີ້ຂອງເຈົ້າເນາະ ສະປຣິງ ແລ້ວກໍໂອລິງຂອງເຈົ້າ ຖືວ່າບໍ່ຢາກໄຫຼ ລະບົບແບນເນາະ. ຖືວ່າ ຖ້າວ່າເປັນແນວນັ້ນ ເຫຼັກ ໃນເມື່ອເຫຼັກເປັນແນວນັ້ນ ມັນກໍຈະເກີດມີອາການຫຼາຍຢ່າງເກີດຂຶ້ນ ທີ່ວ່າເຮັດໃຫ້ກອງຊອງປິ່ນໄປປິ່ນມາເນາະ. ອັນທີສອງນີ້ເຮັດໃຫ້ກອງຊອງເຄື່ອນ ກໍຄືຊຸດສະປຣິງ ຊຸດສະປຣິງ ແລ້ວກໍລັອກແກນວາວໂຕນີ້ຕັດບໍ່ເໝາະສົມເນາະ. ສຳລັບເຫຼັກນີ້ໄດ້ແລ້ວ ຍົກຕົວຢ່າງວ່າເຮົາແຕ່ງໄດ້ດີແລ້ວ ຊຸດສະປຣິງໂຕນີ້ເນາະ ໜຶ່ງ ເຮັດໃຫ້ກຸ່ມມັກປ່ຽນ ເຈົ້າຈົ່ງລັອກແກນວາວໂຕນີ້ຍາວໂພດເນາະ ໃຫ້ລົມ. ສອງ ສະປຣິງໂຕນີ້ເຈົ້າຈົ່ງຍາວໂພດຫຼັງເນາະ ເຮັດໃຫ້ລີດແຮງເກີນເນາະ ລັອກແກນວາວເຈົ້ານີ້ຕັດຍາວເກີນເນາະ. ສຳລັບລົມກໍເຮັດໃຫ້ກອງຊອງເຄື່ອນ ສຳລັບຊິມີຄືແນວນັ້ນ. ຖ້າວ່າເຈົ້າຕັດໄດ້ເໝາະສົມ ເໝາະສົມກັບ ເຂົ້າກັບຊຸດລົດ ຫຼືວ່າເຂົ້າກັບປືນຫັ້ນ ມັນຈະເຮັດໃຫ້ກອງຊອງເຮົາບໍ່ເຄື່ອນເນາະ. ກະຄືປືນເຮົາໂຕນີ້ເນາະ ເອົາມາເບິ່ງເນາະ ໂຕນີ້ແມ່ນວ່າບັ້ງຄາບອນລຳລ້ານ 0.58 ເນາະ ນີ້ ງາມ. ເຮົາກໍໃສ່ເປັນເຫຼັກແປດແຫວນຄືກັນເນາະ ເຫຼັກ 16 ແຫວນມາ ລູກຄ້າມາຊື້ໄປເບິດເນາະ ເຮົາບໍ່ມີເຫຼັກໃສ່ ກໍເລີຍມາໃສ່ເຫຼັກແປດແຫວນ. ອັນນີ້ ເຮົາຊິປິ່ນອອກມາໃຫ້ເບິ່ງເນາະ. ເຮົາບໍ່ມີເຫຼັກ 16 ແຫວນໃສ່ ແລ້ວກໍເຮົາກໍເອົາເຫຼັກແປດແຫວນມາໃສ່ເນາະ ເພາະເຮົາສັ່ງມາກໍລົ້ນຫຼາຍພີ່ນ້ອງເນາະ ສຳລັບບລັອກທູ ບລັອກທີອີ່ຫຍັງນັ້ນເນາະ ໂຕຂອງແທ້ນີ້ສັ່ງຍາກພີ່ນ້ອງ. ນີ້ ເຮົາກໍອັບເກຣດພີ່ນ້ອງເນາະ ໃຜສົນໃຈບັ້ງໂຕນີ້ກໍທັກເຂົ້າມາ ເຮົາກໍອັບເກຣດແບບນີ້ ອັບເກຣດໝົດ ໃສ່ແຫວນມູວີອາອີ່ຫຍັງເບິດເນາະ. ແລ້ວກໍອັບເກຣດທັງໃສ່ຊຸດສະປຣິງນີ້ເນາະ ຕັດໃຫ້ເໝາະສົມ. ສຳລັບຂ້າພະເຈົ້າຍິງລູກສະຫຼັກ ຂ້າພະເຈົ້າໄວ້ 4.5 ມິນເນາະ. ສຳລັບຊຸດສະປຣິງແຂງພໍດີປານກາງ ຕັດພໍດີໃຫ້ເໝາະສົມ ແຂງພໍດີປານກາງ ບໍ່ໃຫ້ແຂງຫຼາຍຊຸດສະປຣິງນີ້ ແລ້ວກໍບໍ່ໃຫ້ອ່ອນຫຼາຍເນາະ. ຖ້າແຂງຫຼາຍກໍຈະ